ສະບາຍດີ. ຕໍ່ຈາກບົດຮຽນກ່ອນເນາະ ພວກເຮົາໄດ້ຮຽນຮູ້ກ່ຽວກັບການນຳເອົາຂໍ້ມູນມາສະແດງໃນຕາລາງເນາະ JTable ແລ້ວກະເອົາຂໍ້ມູນມາສະແດງຢູ່ໃນ Combo Box ແລ້ວຫຼັງຈາກນັ້ນກະໃຫ້ເອົາຂໍ້ມູນຈາກຕົວນີ້ ຄລິກໃສ່ນີ້ ໃຫ້ມາສະແດງຢູ່ນີ້ເນາະ ແລ້ວກະຄລິກໃສ່ຕົວນີ້ ໃຫ້ມາສະແດງຢູ່ໃນທີ່ນີ້ເນາະ ເອີ້ນວ່າ Query ເນາະ. ຕໍ່ໄປເຮົາຊິຮຽນຮູ້ກ່ຽວກັບການນຳໃຊ້ ການສ້າງ Menu Bar ເນາະ. ການສ້າງ Menu Bar ນີ້ ເຮົາຊິເຫັນນີ້ເນາະ ເຮົາເອີ້ນວ່າ Menu ເນາະ ອັນນີ້ເປັນ Menu ເນາະ ເຮົາຊິເຫັນເປັນແບບນີ້ ເຮົາຊິເຫັນຢູ່ທີ່ນີ້ ນີ້ແມ່ນ Toolbar ເນາະ. ເພາະສະນັ້ນ ເວລາເຮົາຊິສ້າງ ເຮົາຊິເຂົ້າຫາ Palette ຕົວນີ້ນີ້ເນາະ ເຂົ້າໄປຫາຄຳວ່າ Menu Bar ເນາະ ເຮົາກໍຈະມາວາງໄວ້ສ່ວນເທິງນີ້ເນາະ. ຈາກນັ້ນເຮົາກໍຈະເຂົ້າໄປຫາອີກອັນໜຶ່ງກໍຄື Toolbar ໂອເຄ Toolbar ເຮົາຊິມາວາງໄວ້ລຸ່ມເນາະ. ໂອເຄ ເພື່ອຊິເພີ່ມ Toolbar ເຮົາມີ File ເພື່ອຊິເພີ່ມເຂົ້າໄປເນາະ ເຮົາຊິໃຊ້ກົດເມົາສ໌ຂ້າງຂວາຈັ່ງຊີ້ເນາະ Add Palette ຈັ່ງຊີ້ເຂົ້າໄປ ເຮົາຈະເຫັນ Menu Item ເນາະ. ຕົວນີ້ເຮົາຊິເລືອກ Edit Text ເຮົາຕົວຢ່າງເຮົາຊິໃສ່ຄຳວ່າ New ຈັ່ງຊີ້ເນາະ. ຕົວນີ້ Shortcut ຕົວນີ້ເນາະ ຈະມີ Shortcut Shortcut ນີ້ເຮົາຊິເຫັນໃນລັກສະນະ ຖ້າວ່າເຮົາເບິ່ງ Menu ຕົວນີ້ເນາະ ເຮົາຊິເຫັນຕົວຢ່າງວ່າ Control N ຈັ່ງຊີ້ເນາະ ອັນນີ້ແມ່ນ Shortcut ຂອງມັນ ເຮົາສາມາດກົດຄີໄດ້ເນາະ. ໂອເຄ ໃນຖ້າວ່າເຮົາກໍສາມາດເຮັດໄດ້ຄືກັນໃນທີ່ນີ້ ໂດຍທີ່ກົດເມົາສ໌ສອງເທື່ອຈັ່ງຊີ້ໃສ່ບ່ອນນີ້ ແລ້ວເຮົາຈະເຫັນ Keystroke ເນາະ ແລ້ວເຮົາ Press Key ຕົວໃດກໍໄດ້ເນາະ. ຕົວຢ່າງອາຈານກົດ Control N ນະ ມັນກໍຈະສະແດງຜົນໃນບ່ອນນີ້ເນາະ Control N ເນາະ ຈາກນັ້ນເຮົາກົດໂອເຄຈັ່ງຊີ້ເນາະ. ໂອເຄ ຕໍ່ໄປຈະ Add ອີກຕໍ່ໄປເອີ້ນວ່າ Add Palette ອີກຕໍ່ໄປກໍຈະ ເຮົາຈະເຫັນອີກອັນໜຶ່ງກໍຄືລັກສະນະວ່າໃນ Menu ນີ້ເຮົາຊິເຫັນນີ້ເນາະ ຂີດເສັ້ນຕົວນີ້ນີ້ເນາະ ເອີ້ນວ່າ ເຊິ່ງໃນການສ້າງເອີ້ນ Separators ເນາະ Separator ເຮົາສາມາດ Add ເຂົ້າໄດ້ຄືກັນ. ຕົວຢ່າງເຮົາເຂົ້າໄປຫານີ້ ກົດເມົາສ໌ຂ້າງຂວາຈັ່ງຊີ້ ເຂົ້າໄປຫາວ່າກໍ Add from Palette ເນາະ ເຮົາວ່າ Separators ເນາະ ເຮົາສາມາດ Add ໄດ້ເນາະ. ກົດ ຫຼັງຈາກນັ້ນເຮົາຊິສ້າງອີກປຸ່ມອັນໜຶ່ງ ຕົວຢ່າງເຮົາຊິສ້າງປຸ່ມງ່າຍໆວ່າ ອີຫຍັງດີ ໂອເຄ ອີຫຍັງດີລະ ຈັ່ງຊີ້ ຕົວຢ່າງວ່າສ້າງປຸ່ມວ່າ Close ຈັ່ງຊີ້ເນາະ ເຮົາຊິໄດ້ຕົວຢ່າງຊີ້ Double click ເຂົ້າໄປນີ້ ອາຈານຊິໃຫ້ Control C ເອົາຈັ່ງຊີ້ Control ໂອເຄ Control Shift ແລ້ວກໍຕົວ C ເນາະ ຕົວຢ່າງຊີ້ເປັນຕົ້ນເນາະ ຕົວຢ່າງ Control Shift C ເນາະ ໃຫ້ Close ຈັ່ງຊີ້ ເອົາຫຍັງດີ ເອົາ Alt F4 ຊະ Alt F4 ໂອເຄ Alt F4 ເນາະ ກົດຈັ່ງຊັ້ນເນາະ ຈະສະແດງຜົນຢູ່ໃນຫັ້ນເນາະ ກົດໂອເຄ ຊີ້ເປັນຕົ້ນເນາະ ເຮົາຊິເຫັນແບບນີ້ເນາະ. ຈາກນີ້ເຮົາຊິຂຽນເວລາໃຫ້ເລືອກຕົວນີ້ ຕົວຢ່າງຊີ້ ໃຫ້ Close ຈັ່ງຊີ້ ກົດເມົາສ໌ ເຮົາຄລິກໃສ່ນີ້ ແລ້ວກົດເມົາສ໌ຂ້າງຂວາເນາະ ບອກວ່າ Events ເນາະ Action Action Performed ເຮົາຊິຂຽນຄຳວ່າຫຍັງໃສ່ນີ້ເນາະ ໃສ່ບ່ອນນີ້ເນາະ ໂອເຄ ຕົວຢ່າງວ່າ This ຕົວຢ່າງວ່າ Set Visible ເທົ່າກັບ False ຈັ່ງຊີ້ເນາະ ຕົວຢ່າງເນາະ ເຮົາຊິລອງ Run ເບິ່ງເນາະ ໂອເຄ Run Files ໂອເຄ ເຮົາຊິເຫັນ File ນີ້ເນາະ ນີ້ເຮົາຈະເຫັນ Close ເຮົາກົດ Close ເນາະ ໂອເຄ Windows ຈະປິດໄປເນາະ. ຈາກນັ້ນເຮົາ ຕົວຢ່າງເຮົາຈະໃສ່ອີກອັນໜຶ່ງກໍຄື ເອີ້ນວ່າ Toolbar ເນາະ ຫຼືວ່າເຮົາຊິ Add Button ມາໃສ່ຕົວຢ່າງ Button ທີ່ເຮົາຊິຂຽນຄ້າຍກັນເນາະ ຕົວຢ່າງເຮົາຊິຂຽນ Text ໃສ່ຄຳວ່າ Close ທີ່ນີ້ ເທື່ອໜ້າເຮົາກໍສາມາດເອົາຮູບເອົາຫຍັງມາປະກອບໄດ້ເນາະ. ຈາກນັ້ນເຮັດໄດ້ນີ້ ກົດເມົາສ໌ຂ້າງຂວາເຊັ່ນດຽວກັນໃນ Event Action Action Performed ເນາະ ມາຂຽນຫຍັງໃສ່ນີ້ ລັກສະນະ ວາ event action action perform. ໂອເຄ ຢູ່ບ່ອນນີ້ເນາະ. ເຮົາຊິຂຽນ this close ເຊັ່ນດຽວກັນ ບໍ່ແມ່ນ this set visible false. Save ເນາະ. ລອງ run ເບິ່ງເນາະ run file. ແລ້ວກົດປຶບ ຈະປິດຄືກັນເນາະ. ໂອເຄ ຄິດວ່າບໍ່ຫຍຸ້ງຍາກເທົ່າໃດເນາະ ໃນການສ້າງເມນູກັບສ້າງເມນູໄອເທັມ ແລ້ວກະສ້າງ toolbar ເນາະ. ໂອເຄ ເອົາໄວ້ສ່ຳນີ້ກ່ອນເນາະ. ໂອເຄ take care.